ໄດ້ມີພິທີເປີດປິດກິດຈະກຳແຂ່ງຂັນກິລາ ແລະ ສິລະປະເພື່ອຕ້ານຢາເສບຕິດປະຈຳສົກຮຽນ 2025-2026 ຢູ່ທີ່ໂຮງຮຽນໜອງບອນ. ໃນວັນທີ 23 ທັນວາ 2025 ທີ່ໂຮງຮຽນມັດທະຍົມສົມບູນໜອງບອນ ໄດ້ຈັດພິທີເປີດປິດງານແຂ່ງຂັນກິລາສິລະປະເພື່ອຕ້ານສິ່ງເສບຕິດຄັ້ງທີ 8 ສົກຮຽນ 2025-2026 ໂດຍການເຂົ້າຮ່ວມຂອງທ່ານ ບຸນທັນ ແສງມະນີ ຮອງຫົວໜ້າພະແນກສຶກສານະຄອນຫຼວງວຽງຈັນ, ທ່ານນາງ ແສງພະຈັນ ພິມມະຈັກ ຜູ້ອຳນວຍການໂຮງຮຽນ ພ້ອມດ້ວຍບັນດາຜູ້ປົກຄອງ, ນ້ອງນັກຮຽນ ແລະ ຄູອາຈານພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສຳລັບການແຂ່ງຂັນກິລາສິລະປະໃນຄັ້ງນີ້ ປະກອບມີການປະຕິບັດຕາມແຜນການດຳເນີນຂອງຫຼັກສູດ ແລະ ການຮຽນການສອນຂອງຄູອາຈານ, ນ້ອງນັກຮຽນປະຈຳສົກຮຽນ 2025-2026 ຂອງໂຮງຮຽນ, ໂດຍປະຕິບັດຕາມສາມລັກສະນະ ແລະ ຫ້າຫຼັກມູນການສຶກສາຂອງກະຊວງສຶກສາທິການ ແລະ ກິລາ ວາງອອກຢ່າງຄົບຖ້ວນ ແລະ ມີຄຸນນະພາບສູງ. ອີກດ້ານໜຶ່ງ ກໍເພື່ອເປັນການສ້າງຂະບວນການກິລາ ແລະ ສິລະປະພາຍໃນໂຮງຮຽນໃຫ້ມີຄວາມຄຶກຄື້ນ, ຟົດຟື້ນ, ໃຫ້ເຕັມໄປດ້ວຍບັນຍາກາດເບີກບານມ່ວນຊື່ນ, ສ້າງໄດ້ເຖິງຄວາມສາມັກຄີ, ຮັກແພງ, ມິດຕະພາບ ລະຫວ່າງຄູອາຈານກັບນ້ອງນັກຮຽນ, ນັກຮຽນກັບນັກຮຽນພາຍໃນໂຮງຮຽນດຽວກັນ ໃຫ້ມີຄວາມແໜ້ນແຟ້ນຍິ່ງຂຶ້ນ. ຊຸກຍູ້ສົ່ງເສີມໃຫ້ນັກຮຽນຊາວໜຸ່ມ, ໄວໜຸ່ມ ຫັນມາຫຼິ້ນກິລາເພື່ອສຸຂະພາບ, ຫ່າງໄກຈາກສິ່ງເສບຕິດ. ສຳລັບງານໃນຄັ້ງນີ້ປະກອບມີການແຂ່ງຂັນເຈັດປະເພດກິລາ ແລະ ສີ່ປະເພດສິລະປະ, ໃນນັ້ນປະກອບມີບານສົ່ງຍິງຊາຍ, ກະຕໍ້ຫວາຍຍິງຊາຍ, ປິງປອງຍິງຊາຍ, ເປຕັງຍິງຊາຍ, ດອກປີກໄກ່ຍິງຊາຍ, ດຶງເຊືອກຍິງຊາຍ, ບານເຕະຊາຍ ຂອງນ້ອງນັກຮຽນ ມ.ຕົ້ນ ແລະ ມ.ປາຍ. ສຳລັບການສະແດງສິລະປະປະກອບມີບົດຟ້ອນ, ຮ້ອງເພງ, ຂັບລຳພື້ນເມືອງ, ລຳວົງລາວມາດຕະຖານ ຂອງນ້ອງນັກຮຽນຊັ້ນ ມ.ຕົ້ນ ແລະ ມ.ປາຍ. ນອກຈາກນີ້ຍັງມີກິດຈະກຳຕ່າງໆທີ່ປິ່ນອ້ອມ ເຊັ່ນ ການແຂ່ງຂັນຖາມຕອບຄວາມຮູ້ວິທະຍາສາດ, ການແຂ່ງຂັນແຕ້ມຮູບ, ການໂຕ້ວາທີ, ງານຕັ້ງຄ້າຍວິທະຍາສາດ, ການແຂ່ງຂັນເວົ້າພາສາຕ່າງປະເທດອີກດ້ວຍ.